ຂອງສະໂພກເນາະ ທີ່ເຮົາຫານອອກມາໄດ້ເທົ່າໃດ? ຫານອອກມາແລ້ວ ລົບ 0.5 ລົບ 0.5 ເພື່ອເອົາເສັ້ນເປົ້າ ແທກລົງມາເພື່ອຊອກຫາເສັ້ນເປົ້າເນາະ. ແລ້ວທີນີ້ ໃນເມື່ອເຮົາໄດ້ແລ້ວເນາະ ເຊັດນີ້ເຮົາກໍໄດ້ແລ້ວເນາະ ເສັ້ນທີ່ເຕະຕົວນີ້ເຮົາກໍໄດ້ແລ້ວເນາະ. ບັດທີນີ້ເຮົາມາເອົາສະໂພກ ບັດນີ້ນະ ສະໂພກຕົວຈິງຂອງເມື່ອກີ້ນີ້ 11.2 11.2 ສະໂພກຕົວນັ້ນຄືສະໂພກຕົວຈິງທີ່ລູກຈະນຸ່ງຫັ້ນ ບໍ່ຕ້ອງລົບມັນເລີຍເນາະ ບໍ່ຕ້ອງລົບມາ ແລ້ວກໍແທກແຕ່ນີ້ມານີ້ ເອົາແທກເຂົ້າມາ ແທກເຂົ້າມາເລີຍ ເທົ່າໃດ? 11.2 ເອົາເຕັມເລີຍ 11.2 ແລ້ວແທກມານີ້ ມາເລີຍ ລົບແຕ່ເວລາເຮົາຊອກເສັ້ນເປົ້າຫັ້ນແຫຼະ. ເອົາ ຂີດລົງໄປ ຂີດສາກຂຶ້ນໄປ ໂອເຄ ຂີດສາກໄປເນາະ. ອັນນີ້ຄືການເຮົາສອນວິທີເລີ່ມຕົ້ນໃນການສອນຕັດໂສ້ງເນາະ. ຖ້າໃຜຢາກຮູ້ເລິກກວ່ານີ້ ຢ່າລືມກົດຕິດຕາມຊ່ອງຢູທູບແມ່ແກ້ວໄວ້ເລີຍເນາະ. ຮ້ານແມ່ແກ້ວຮັບສອນຕັດຫຍິບເດີ.